ສະບາຍດີຈ້າທຸກຄົນ, ມື້ນີ້ໄປກິນແກງເຫັດນຳຫຼ້ານາງບໍ່ຈ້າ? ດຽວຫຼ້ານາງເຮັດສູ່ກິນເດີທຸກຄົນ, ໄປກັນເລີຍ. ທຸກຄົນ, ຫຼ້ານາງເຕີມນ້ຳຮຽບຮ້ອຍ, ດຽວຫຼ້ານາງຂໍເອົາຂຶ້ນໄປຂ້າງໄຟເນາະບາດນີ້. ພໍໄດ້ແບບນີ້ແລ້ວ ຫຼ້ານາງກໍຊິອັດຝາທຸກຄົນ. ນີ້ອັດໄວ້ແບບນີ້ນະ, ດຽວຖ້າມັນເປື່ອຍໆ ສຸກຈັກໜ້ອຍ ດຽວຫຼ້ານາງມາເຕີມເຄື່ອງໃສ່. ນີ້ທຸກຄົນ, ຕອນນີ້ຫຼ້ານາງກະຊອຍໃກ້ຊິແລ້ວແລ້ວ, ຂໍອະນຸຍາດນຳ ຂຽງມັນດຳເນາະທຸກຄົນ, ແຕ່ວ່າລ້າງສະອາດແລ້ວ, ຊອຍຕອນໃຫຍ່ໆເລີຍທຸກຄົນ. ນີ້ໄດ້ປະມານນີ້ແລ້ວກະໄປຕຳເຂົ້າເບືອຕໍ່ເລີຍເນາະທຸກຄົນ. ໂອເຄ ຕອນນີ້ມາຊອຍຊີ້ນໝູກັນທຸກຄົນ. ນີ້ ຊອຍຊີ້ນໝູນະທຸກຄົນ ບາດນີ້. ຂັ້ນຕອນຊອຍຊີ້ນນະທຸກຄົນ ແກງເຫັດ. ນີ້ ນີ້ໂຕນີ້ ນີ້ທຸກຄົນ. ທຸກຄົນ, ຕອນນີ້ຫຼ້ານາງກໍຕຽມຮຽບຮ້ອຍແລ້ວ, ພໍດີເຂົ້າເບືອກັບໝາກເຜັດເນາະ. ນີ້ ຕຳໄປເລີຍທຸກຄົນ, ບໍ່ມີມືກ້ອງກໍຊິປະມານນີ້ແຫຼະເນາະທຸກຄົນເນາະ, ເພາະວ່າຫຼ້ານາງຈັບກ້ອງເອງກໍຊິໄດ້ປະມານນີ້ແຫຼະທຸກຄົນ. ຫຼ້ານາງບໍ່ມີມືກ້ອງເດີທຸກຄົນ, ພໍດີວ່າແບບເຂົາເຈົ້າຖ່າຍບໍ່ເປັນເນາະ, ອັນນັ້ນ ແບບເວລາເຂົາເຈົ້າຖ່າຍກ້ອງມັນຊິສັ່ນຈັ່ງຊີ້. ນີ້ ໝ້າໃສ່ນ້ຳເນາະ, ເຂົ້າເບືອທີ່ໝ້າໃສ່ນ້ຳ ມັນກະຊິຕຳແບບນີ້ແຫຼະທຸກຄົນ, ຕຳຈົນມຸ່ນພຸ້ນແຫຼະ. ທຸກຄົນຢາກກິນບໍ່ຈ້າ? ຖ້າແຊບບໍ່ແຊບກໍອົດກິນເດີທຸກຄົນເດີ, ຫຼ້ານາງແກງໃຫ້ກິນ. ຕຳຕໍ່ທຸກຄົນ. ນີ້ຄືບັນຍາກາດທາງຫຼັງທຸກຄົນ, ແດດແຮງ ແດດແຮງເນາະຊ່ວງນີ້ທຸກຄົນ, ແລ້ວກະກຳລັງເປັນໜ້າຝົນນະ, ເທື່ອຝົນເທື່ອແດດເນາະ. ທາງໜ້ານີ້ກໍຄືກຳລັງເຮັດວຽກລວມ. ຄົນ, ຕອນນີ້ຮອດຂັ້ນຕອນການໃສ່ເຂົ້າເບືອແລ້ວເນາະ, ດຽວຫຼ້ານາງຊິໃສ່ ນີ້ ປະມານແດງໆ ປະມານນີ້ທຸກຄົນ, ເອົາໃສ່ເລີຍ ນີ້ ປະມານນີ້ເນາະທຸກຄົນ, ແລ້ວກະເອົາໃສ່ອີກເນາະທຸກຄົນ, ໃສ່ເບິດ. ແລ້ວກໍຕາມດ້ວຍໝູ. ຕາມດ້ວຍຊີ້ນໝູແບບນີ້ເລີຍທຸກຄົນ, ເອົາລົງໄປເລີຍ. ຫຼັງຈາກນີ້ທຸກຄົນກໍລໍອີກແປັບໜຶ່ງ ແລ້ວກໍຊິມາປຸງເຄື່ອງແລ້ວທຸກຄົນ. ດຽວໄປເບິ່ງໜ້າຕາກັນກ່ອນເລີຍທຸກຄົນ. ລ້າງຜັກກັນທຸກຄົນ. ອັນນີ້ຄືຊິມີຜັກອັນດີແລ້ວກໍອັນເນົ່າປົນກັນ. ດຽວນ້ອງຊິເລືອກເກັບອອກເອົາໄວ້ໃສ່ແກງເຫັດກັນທຸກຄົນ. ຄົນໃສ່ກໍເລີຍໃສ່ປະມານນີ້ກໍພໍເນາະທຸກຄົນ, ອັນດີໄດ້ສ່ຳນີ້ເນາະ. ໂອ້ໂຫ ທຸກຄົນ, ເລື່ອງຂອງເຫັດກໍຊິປະມານນີ້ທຸກຄົນ. ຍັງບໍ່ທັນປຸງເຄື່ອງເດີທຸກຄົນເດີ, ຍັງບໍ່ຄົບເນາະ. ເລື່ອງຂອງແກງກໍຊິໄດ້ປະມານນີ້ເນາະທຸກຄົນ. ຕັກມາໜ້ອຍດຽວເນາະ, ກິນຜູ້ດຽວ. ໂອ້ ເປັນຕາແຊບຢູ່ເດີ. ມາເດີທຸກຄົນ, ແຊບໆນຳຫຼ້ານາງເດີຈ້າ, ຫຼ້ານາງສາວຫີນບູນ. ນີ້ຈ້າທຸກຄົນ.